ໃນວັນທີ 6 ທັນວາ 2025 ໜ່ວຍພັກຮາກຖານ ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ ເປີດກອງປະຊຸມໃຫຍ່ສະມາຊິກພັກຄັ້ງທີ 5 ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງສະຫາຍ ພູວົງ ກິດຕະວົງ ຄະນະປະຈຳພັກກະຊວງ, ປະທານກວດກາພັກ, ຮອງລັດຖະມົນຕີກະຊວງການເງິນ, ສະຫາຍ ອຸບັນ ສຸພິດາ ຄະນະປະຈຳພັກກະຊວງ, ຫົວໜ້າກົມຈັດຕັ້ງ ແລະ ສະຫາຍ ອຸຕະແກ້ວ ແກ້ວດວງສິນ ກຳມະການພັກກະຊວງ, ເລຂາໜ່ວຍພັກຮາກຖານ ກົມປະເມີນຜົນ ແລະ ການຈັດຊື້ຈັດຈ້າງ, ມີຄະນະໜ່ວຍພັກຮາກຖານ ພ້ອມດ້ວຍສະມາຊິກພັກ ແລະ ແຂກທີ່ຖືກເຊີນເຂົ້າຮ່ວມ. ກອງປະຊຸມໄດ້ຜ່ານບົດຄຸນລັກສະນະຜູ້ແທນຂອງກອງປະຊຸມໃຫຍ່, ຮ່າງລາຍງານການເມືອງ, ບົດສະຫຼຸບແຜນພັດທະນາຂະແໜງປະເມີນຜົນ ແລະ ການຈັດຊື້ຈັດຈ້າງໃນໄລຍະ 5 ປີຜ່ານມາ ແລະ ທິດທາງແຜນການປີ 2026 ຫາ 2030 ພ້ອມກັບຜ່ານຮ່າງບົດສຳຫຼວດການນຳພາລວມຂອງຄະນະພັກຊຸດເກົ່າ. ໃນກອງປະຊຸມ, ບັນດາສະຫາຍສະມາຊິກພັກຍັງໄດ້ພ້ອມກັນໃຊ້ສິດປະຊາທິປະໄຕຂອງຕົນ ປ່ອນບັດເລືອກຕັ້ງຄະນະໜ່ວຍພັກຮາກຖານຊຸດໃໝ່, ຊຶ່ງຜ່ານການປ່ອນບັດສາມາດເລືອກໄດ້ສະຫາຍດັ່ງນີ້: ສະຫາຍ ອຸຕະແກ້ວ ແກ້ວດວງສິນ ເປັນເລຂາໜ່ວຍພັກ, ສະຫາຍ ສົມບູນ ແກ່ນປະເສີດ ເປັນຮອງເລຂາໜ່ວຍພັກ ທັງເປັນປະທານກວດກາໜ່ວຍພັກ, ສະຫາຍ ນາງ ອຸດາລອນ ສີໂພວົງ ກຳມະການໜ່ວຍພັກ, ສະຫາຍ ທອງປັກ ມະຫາຫິງ ກຳມະການໜ່ວຍພັກ, ສະຫາຍ ວິລະພັນ ດວງທອງຄຳ ກຳມະການໜ່ວຍພັກ. ໃນຕອນທ້າຍກອງປະຊຸມຍັງໄດ້ຮັບຟັງການໂອ້ລົມຈາກສະຫາຍ ພູວົງ ກິດຕະວົງ ຊຶ່ງສະຫາຍໄດ້ສະແດງຄວາມຊົມເຊີຍຕໍ່ການນຳພາຊີ້ນຳຂອງຄະນະໜ່ວຍພັກຊຸດເກົ່າ, ໄດ້ນຳພາສະມາຊິກພັກ, ພະນັກງານພາຍໃນໜ່ວຍພັກປະຕິບັດໜ້າທີ່ການເມືອງຂອງຕົນ ຍາດໄດ້ ແລະ ມີຜົນສຳເລັດຫຼາຍດ້ານ. ພ້ອມກັນນັ້ນ, ສະຫາຍຍັງໄດ້ມີຄວາມເປັນຫ່ວງເປັນໃຍຕໍ່ດ້ານອ່ອນຂໍ້ຄົງຄ້າງ, ໄດ້ຮຽກຮ້ອງໃຫ້ຄະນະໜ່ວຍພັກຮາກຖານຕ້ອງໄດ້ສືບຕໍ່ນຳພາປັບປຸງແກ້ໄຂ ແລະ ເນັ້ນໜັກໃຫ້ຄະນະໜ່ວຍພັກຊຸດໃໝ່ ໃຫ້ເພີ່ມທະວີສຶກສາອົບຮົມການເມືອງແນວຄິດໃຫ້ສະມາຊິກພັກ, ພະນັກງານ, ເຊີດຊູສະຕິປັນຍາ, ຄວາມຮັບຜິດຊອບຕໍ່ໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ເຮັດວຽກງານວິຊາສະເພາະຂອງກົມມີການຫັນປ່ຽນໃໝ່ຢ່າງຕັ້ງໜ້າ ເພື່ອກໍ່ສ້າງພັກມີຄວາມປອດໃສ, ເຂັ້ມແຂງ ແລະ ໜັກແໜ້ນ.